ໂທລະສັບ ໂທລະສັບເປັນຕັ້ງໂຕະລຸ້ນເກົ່າເດ້ ລຸ້ນໄຂ່ທີ່ເອົາຂຶ້ນມາເນາະ ຍັງເຫຼືອເທົ່ານີ້ແຫຼະ. ພໍ່ແມ່ເປັນປະຊາຊົນທັງສອງເລີຍ. ຕົກມາແດດມື້ນີ້ ມື້ອື່ນມື້ໃດ. ເປັນແນວເລີ ບໍ່ໄດ້ມາອີກແລ້ວ ບໍ່ໄດ້ມາອີກແລ້ວ ຢູ່ຕໍ່ ຢູ່ຕໍ່ອີກເນາະ ຢູ່ຜູ້ດຽວ ຢູ່ຜູ້ດຽວອີກແລ້ວ. ແມ່ນ ກໍຄິດເບິ່ງຫັ້ນແຫຼະເນາະ ຄັນມາຢູ່ພີ້ກໍຕ້ອງໄດ້ທຳໃຈຫຼາຍຢ່າງ ນັບຕັ້ງແຕ່ແນວຢູ່ແນວກິນເດ້. ບັນຍາກາດຍາມເຊົ້າພີ່ນ້ອງເນາະ ນີ້ທີ່ໂຮງໝໍວັງພາງ ເມືອງບົວລະພາ ເປັນບັນຍາກາດວິຖີຊີວິດ. ໂອ້ ອັນນີ້ຄືເຄື່ອງມືສື່ສານອີເລັກໂທຣນິກພີ່ນ້ອງ ກໍຄືໂທລະສັບ ໂທລະສັບເປັນຕັ້ງໂຕະລຸ້ນເກົ່າເດ້ ລຸ້ນຢູນິເທວສະໄໝກ່ອນເດ້ ຈັ່ງຈະມີສັນຍານ ຄັນບໍ່ຊັ້ນບໍ່ມີ. ນີ້ມີຈຸດດຽວເທົ່ານີ້ ສັນຍານ ໃຜຈະໂທມາຫາຄອບຫາຄົວ ຫາພໍ່ຫາແມ່ເນາະ ຜູ້ມີລູກມີເມຍກໍໂທຫາລູກຫາເມຍ. ເອົ້າ ກາບທັກທາຍສະບາຍດີບັນຍາກາດຍາມເຊົ້າອີກຄັ້ງໜຶ່ງ ຫຼັງຈາກຄລິບວິດີໂອກ່ອນຜ່ານມາ ບ່າວຕຸກໄດ້ມີໂອກາດພາທ່ານຜູ້ຊົມໄປທ່ຽວຊົມເບິ່ງບັນຍາກາດຍາມເຊົ້າ ແຕ່ກໍອາດຈະບໍ່ເຫັນກິດຈະກຳຫຼາຍເທົ່າທີ່ຄວນ ເພາະວ່າມັນກໍປ່ຽນໄປຕາມການເວລາເນາະ. ເຂົາເຈົ້າມີເງິນມີຄຳ ຊາວບ້ານໃນຊົນນະບົດເຂົາເຈົ້າກໍເມື່ອຍເປັນຄືກັນ ກໍເລີ່ມຊື້ໂຮງສີເນາະ ໃຫ້ລູກໃຫ້ເມຍເນາະ ເພື່ອປະຢັດເວລາໃນການໄປຕຳເຂົ້າ ເສຍເວລາຕຳເຂົ້ານັ້ນ 2 ຊົ່ວໂມງ ກະສີພຽງແຄ່ 5 ນາທີ 10 ນາທີ ກໍຖືວ່າສຳເລັດແລ້ວ ກຸ້ມໄປຫຼາຍມື້ເຕີບເນາະ. ເອົາ ບັນຍາກາດຍາມເຊົ້ານີ້ ຂໍມາເກັບເອົາຮູບພາບບັນຍາກາດວິຖີຊີວິດຂອງນ້ອງສາວຄົນໜຶ່ງ ກໍຄືນ້ອງກອງມາ ເຊິ່ງເພິ່ນໄດ້ຂຶ້ນມາປະຈຳການ ຫຼືວ່າເປັນແພດອາສາ ຫຼືວ່າແພດພາກສະໜາມເນາະ ຢູ່ໃນເຂດກຸ່ມບ້ານວັງພາງນີ້ພີ່ນ້ອງເນາະ ຢູ່ບ້ານວັງພາງ. ສະບາຍດີຍາມເຊົ້ານ້ອງສາວ. ໂດຍ ສະບາຍດີຕອນເຊົ້າ. ນີ້ພີ່ນ້ອງ ໂອ້ ເປັນຈັ່ງໃດມື້ຄືນນີ້ ນອນຫຼັບດີ? ຝົນຕົກ ຝົນຕົກເນາະ. ໂດຍ ນອນຫຼັບດີເຢັນສະບາຍເລີຍແຫຼະເນາະ. ໂທດແຕ່ວ່າບໍ່ມີໝູ່ແມ່ນບໍ່? ແມ່ນ. ປົກກະຕິນີ້ ຄັນນອນຢູ່ນັ້ນນີ້ຕ້ອງມີໝູ່ສອງຄົນແມ່ນບໍ່? ແມ່ນ. ສອງຄົນນອນນຳກັນກໍຍັງໄຄເນາະ. ໂດຍ. ຖືວ່າມັນກໍຈະອຸ່ນ ສອງຕ້ອງດີກວ່າໜຶ່ງພີ່ນ້ອງເນາະ. ເຮັດອີ່ຫຍັງຍາມເຊົ້ານີ້ຮະ? ຕົ້ມໄຂ່. ໂອ້ ເນາະ ນີ້ພີ່ນ້ອງກຳລັງຕົ້ມໄຂ່ ຕົ້ມໄຂ່ດັ່ງທີ່ນ້ອງເພິ່ນເວົ້າຫັ້ນແຫຼະ ໄຂ່ທີ່ເອົາຂຶ້ນມາເນາະ ຍັງເຫຼືອເທົ່ານີ້ແຫຼະ ເພິ່ນລະຕົ້ມໄວ້ພີ່ນ້ອງ ເພາະວ່າມັນບໍ່ມີຕູ້ເຢັນຕູ້ແຊ່ ແລ້ວມັນເປັນໄຂ່ຮ່ວນໄຂ່ເນົ່າໝົດເນາະ. ໂດຍ. ເພາະວ່າເປັນໄຂ່ໄກ່ພັນເນາະ ເຮົາຊື້ມາຈາກໃນເມືອງ ເຮົາກໍຕ້ອງໄດ້ຕົ້ມໄວ້ຈັ່ງຊີ້. ມາຢູ່ຊີ້ ຄັນຊິວ່າແລ້ວກໍ ຄັນໝູ່ເມືອຄືຈັ່ງຊີ້ແລ້ວກໍບໍ່ມີຜູ້ປາກຜູ້ລົມນຳແມ່ນບໍ່? ໂດຍ. ຢູ່ຜູ້ດຽວ. ນ້ອງຢູ່ຜູ້ດຽວ ເຫງົາແຫຼະເນາະ ຢູ່ຜູ້ດຽວເນາະ. ໂດຍ. ກໍເຫງົາເຕີບເດ້ພີ່ນ້ອງ ກໍຄິດເບິ່ງວ່າຜູ້ຍິງຜູ້ດຽວເນາະ ມາຢູ່ຕາມປ່າຕາມດົງຄືຈັ່ງຊີ້ດ້ວຍ ຄັນຊິວ່າແລ້ວກະດ້ວຍຄວາມຈຳເປັນກໍວ່າແມ່ນເນາະ ໂດຍ ດ້ວຍໜ້າທີ່ການງານ ເພິ່ນກໍເລີຍຢາກມາ ຕ້ອງໄດ້ຈຳເປັນມາຢູ່ຄືຈັ່ງຊີ້. ແລ້ວກະອັນໜຶ່ງເນາະ ນີ້ແຫຼະ ຄັນມານີ້ກໍຕ້ອງໄດ້ທຳໃຈຫຼາຍຢ່າງພີ່ນ້ອງເນາະ. ຖ້າໃຜມັກແບບທຳມະຊາດ ຫຶ ແຕກແລ້ວ ເຫັນບໍ່? ກິນໄດ້ບໍ່ບາດນີ້? ປາໂທ້ ພຸ້ນມັນອາລະວາດທົ່ວເລີຍ. ໄຂ່ມັນແຕກຕຸ້ມແລ້ວພີ່ນ້ອງ ເມື່ອກີ້ນີ້ ເລີ່ມເປັນໄຂ່ຮ່ວນໄຂ່ເນົ່າແລ້ວເນາະ. ໂອ້ຍເນາະ ອີ່ຕົນພີ່ນ້ອງເອີຍ ຜູ້ຍິງນ້ອຍໆ ຕາດຳໆ ຄົນໜຶ່ງເນາະ ໄດ້ມາຢູ່ແຖບຊົນນະບົດເນາະ ທີ່ບໍ່ມີໄຟຟ້າ ບໍ່ມີສັນຍານເລີຍເນາະ ຢູ່ຕາມປ່າຕາມດົງນີ້ແຫຼະ. ເພິ່ນມາຢູ່ພີ້ນີ້ກໍຖືວ່າ 8 ເດືອນແລ້ວເນາະ. ໂດຍ. 7-8 ເດືອນເນາະ. ກໍຈົນຢາກເປັນຄືຄົນເຂົາແລ້ວເນາະ ບັດນີ້ເນາະ. ຢອກ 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 ເວົ້າຢອກນ້ອງນຸ່ງເພິ່ນເນາະ. ມາຢູ່ກໍຈັ່ງຊີ້ແຫຼະເນາະ ໜຶ້ງເຂົ້າແລ້ວກໍເຮັດຢູ່ເຮັດກິນ ແລ້ວກໍກິນເຂົ້າແລ້ວປຸບ ແລ້ວກໍລໍຖ້າອັນຄົນມາແມ່ນບໍ່? ຄົນເຈັບມາກວດເນາະ. ໂດຍ. ຕ້ອງມາຢູ່ຈັ່ງຊີ້ ໂດຍ ເປັນປະຈຳເລີຍ. ໂດຍ. ມື້ໃດບໍ່ມີຄົນເຈັບແລ້ວກະແລ້ວ. ຖືວ່ານອນພັກຜ່ອນເນາະ ມີວຽກມີງານກໍເຮັດວຽກເຮັດງານໄປ. ໂດຍ. ຢູ່ຈັ່ງຊີ້ແຫຼະເນາະ ສ່ຳຊາຄ່ຳແຕ່ລະມື້ແມ່ນບໍ່? ແມ່ນ. ສ່ຳຊາມືດ ສ່ຳຊາຄ່ຳ ຢູ່ໄປຄືຈັ່ງຊີ້. ເອົ້າ ເຮົາໄດ້ມາຈັ່ງຊີ້ແລ້ວກໍຊິຖາມຄວາມຮູ້ສຶກ ຫຼືວ່າສຳພາດນ້ອງສາວເພິ່ນຈັກໜ້ອຍເນາະ ເພາະວ່າເຮົາມາແລ້ວກໍເຮົາຮູ້ສຶກວ່າປະທັບໃຈ ແລ້ວກໍອີ່ຕົນນ້ອງສາວເພິ່ນ ກໍເລີຍວ່າຢາກມາສຳພາດຊີວິດການເປັນຢູ່ຂອງນ້ອງເພິ່ນ ໃນຕັ້ງແຕ່ທຳອິດເລີຍເນາະ ຈົນມາເຖິງປັດຈຸບັນນີ້ທີ່ນ້ອງເພິ່ນໄດ້ລົງມາເຮັດວຽກຢູ່ຊີ້. ຄອບຄົວຢູ່ທາງບ້ານນີ້ມີອັນ ເຈົ້ານີ້ມີອ້າຍນ້ອງນຳກັນຈັກຄົນ? ເຮົາ ຮົາມີເອື້ອຍນ້ອງສາມຄົນ. ເຮົາເປັນເອື້ອຍກົກ. ໂອ້ ເປັນລູກກົກເລີຍ. ໂດຍ. ລູກສາວກົກເນາະ. ໂດຍ. ໂອ້ ຖືວ່າລູກສາວກົກນີ້ ຖືວ່າໄດ້ມາທ້າພິສູດ ບໍ່ທຳມະດາເນາະ ເຂົາຊິເອົາສົ່ງມາຢູ່ໄກເລີຍເນາະ. ໂດຍ. ຄັ້ງແລກໃນຊີວິດເລີຍບໍ່ ຕັ້ງແຕ່ເກີດມາ? ແມ່ນ ຄັ້ງແລກໃນຊີວິດເລີຍ. ເພາະວ່າກໍບໍ່ເຄີຍມາແບບນີ້ຈັກເທື່ອ. ໂອ້ ຖືວ່າເປັນສິ່ງທີ່ທ້າທາຍ ແລ້ວກະຕ້ອງໃຈ ຕ້ອງອົດຕ້ອງທົນເນາະ. ໂດຍ. ນີ້ເປັນແພດອາສາ ຄັນຊິວ່າແລ້ວກໍເປັນແພດອາສາສະໝັກໃຈມາຢູ່ເນາະ ກໍຄືຖືກແຕ່ງຕັ້ງແດ່ ແລ້ວກໍໃຫ້ມາຢູ່ພີ້ ເພິ່ນກໍໄດ້ຂຶ້ນມາຢູ່ພີ້ ມີອ້າຍນ້ອງນຳກັນສາມຄົນ ແລ້ວເພິ່ນເປັນເອື້ອຍກົກອີກ ບັດນີ້ເນາະ ກໍຄືຄັນຊິວ່າແລ້ວກໍເປັນຄວາມຫວັງຂອງພໍ່ແມ່ເນາະ. ໂດຍ. ກ່ອນຊິໄປຮຽນແພດນີ້ ເຈົ້າຢາກໄປເອງບໍ່ ຫຼືວ່າພໍ່ແມ່ໃຫ້ໄປ? ໃຈມັກ ແລ້ວກໍພໍ່ແມ່ຢາກໃຫ້ໄປ. ເພິ່ນກໍເລີຍສົ່ງຮຽນ. ພໍ່ແມ່ເລີຍສົ່ງຮຽນ. ໂດຍ. ແລ້ວບັດນີ້ ພໍ່ແມ່ນີ້ກໍ ເພິ່ນຂໍອະນຸຍາດຖາມເດີ. ໂດຍ. ບໍ່ແມ່ນລະລິລະລວງໃດ ພໍ່ແມ່ນີ້ກໍເປັນພະນັກງານບໍ່? ພໍ່ແມ່ເປັນປະຊາຊົນທັງສອງເລີຍ. ເປັນປະຊາຊົນທັງສອງ. ໂດຍ. ໂອ້ ແຕ່ວ່າສາມາດສົ່ງລູກຮຽນໄດ້. ໂດຍ. ເພິ່ນກະຢາກສົ່ງລູກໃຫ້ຮຽນ ໃຫ້ມີອະນາຄົດ ໃຫ້ມີອາຊີບ. ຄວາມໝາຍກໍຄືຢາກໃຫ້ລູກນີ້ ເຖິງວ່າພໍ່ແມ່ຈະເປັນປະຊາຊົນເນາະ. ໂດຍ. ຫາເຊົ້າກິນຄ່ຳ ແຕ່ວ່າກໍຢາກໃຫ້ລູກນີ້ໄດ້ເປັນພະນັກງານ. ໂດຍ. ຢູ່ນຳພັກນຳລັດເນາະ. ກໍເລີຍສົ່ງລູກຮຽນ. ໂດຍ. ໂອ້ ພໍ່ແມ່ເຮັດວຽກອີ່ຫຍັງຈັ່ງສົ່ງລູກຮຽນຈົນຈົບຈົນໄດ້ນີ້? ເຮັດໄຮ່ເຮັດນາ ຮັບຈ້າງທົ່ວໄປນີ້ແຫຼະ ແລ້ວກະຊ່ວງຮຽນກະໄດ້ຂາຍງົວຂາຍຫຍັງສົ່ງ. ຂາຍງົວເນາະ. ໂດຍ. ແລ້ວກໍສົ່ງລູກສາວຮຽນ. ໂດຍ. ໂອ້ ໄປຮຽນຈັກປີນະ? ໄປຮຽນ 3 ປີ. ປາໂຕ 3 ປີ ໝົດງົວໄປຈັກໂຕແລ້ວນະ? ໝົດສອງສາມໂຕພຸ້ນແຫຼະ. ໝົດງົວສອງສາມໂຕເນາະ. ໂດຍ. ພໍ່ແມ່ກໍເຮັດໄຮ່ເຮັດນາ ຂາຍຜັກໝີ່ຊີຊໍໄປຊັ້ນແຫຼະເນາະ. ແມ່ນ. ຂາຍຜັກຂາຍໝີ່ ຫາຮັບຈ້າງກ່ຽວເຂົ້າ ຍາມກ່ຽວເຂົ້າກໍຍາມດຳນາກໍຫາຮັບຈ້າງດຳນາ. ປາໂຕ ພີ່ນ້ອງເອີຍເນາະ ຖືວ່າຄວາມຫວັງຕັ້ງໃຈໄວ້ເນາະ. ນີ້ແຫຼະເຂົາເຈົ້າເອີ້ນວ່າ ຄົນທີ່ວ່າເຂົາເຈົ້າຮັກລູກເນາະ ຮັກລູກແທ້ໆເນາະ. ຖືວ່າພໍ່ແມ່ຈະບໍ່ໄດ້ເປັນພະນັກງານ ເຂົາເຈົ້າກໍຍັງມີຈິດໃຈທີ່ວ່າສູ້ຊົນເນາະ ສາມາດຫາຜັກໝີ່ຊີຊໍ ປູກຜັກ ປູກຫຍ້າ ຂ້າຂີງເນາະ ໄປຂາຍ ໄດ້ເງິນໄດ້ຄຳມາກໍທ້ອນໂຮມສົ່ງລູກຮຽນຈົນຈົບ. ຖືວ່າລູກນີ້ກໍເປັນລູກກະຕັນຍູແທ້ໆເລີຍເນາະ ທີ່ວ່າທຸກກີບທຸກບາດທີ່ພໍ່ແມ່ສົ່ງຮຽນນັ້ນເນາະ ກໍຈົນວ່າຮຽນຈົບ ຖືວ່າເປັນບັ້ນໜຶ່ງ ຫຼືວ່າຄວາມຫວັງໜຶ່ງຂອງພໍ່ແມ່ນະ ທີ່ວ່າຮຽນຈົບມາແລ້ວເນາະ. ໂດຍ. ຫຼັງຈາກຮຽນຈົບມາແລ້ວບາດນີ້ ຮຽນຈົບມາແລ້ວກະໄດ້ມາຢູ່ໂຮງໝໍ 6 ເດືອນ. ມາຢູ່ໂຮງໝໍກະ ຄືດ້ວຍຄວາມເຮົາບໍ່ມີເນາະ ເຮົາກໍຕ້ອງໄດ້ໃຊ້ລົດລາງພາຫະນະໄປການ ຫຼືວ່າໄປເຮັດວຽກຢູ່ໂຮງໝໍ. ເຮົາກໍໄດ້ຢືມລົດຂອງລຸງໄປ ເພາະວ່າບໍ່ມີລົດ. ພໍຢູ່ໂຮງໝໍໄດ້ 6 ເດືອນແລ້ວ ເພິ່ນກໍຊັບຊ້ອນໃຫ້ມາຢູ່ໂຮງໝໍນ້ອຍບ້ານວັງຝາງ. ກໍໄດ້ມາຢູ່ພີ້. ໂດຍ. ກໍແຮ່ງໄກຈາກບ້ານອີກເນາະ. ແມ່ນ. ປະມານຈັກກິໂລແຕ່ເມືອງມາ? ເຮົາກໍຍັງບໍ່ຮູ້. ໜ້າຈະຕົກຢູ່ເດີ ແຕ່ກະເຕາະໄປກໍໜ້າຈະປະມານ 50 ກິໂລໄດ້ ຄັນບໍ່ກວ່າເນາະ ປະມານ 50 ໄລ່ແຕ່ກະເຕາະມາພີ້ກໍຕົກຢູ່ປະມານ 60 70 ປະມານ 70 80 ກິໂລພຸ້ນແຫຼະພີ່ນ້ອງເນາະ ເພື່ອມາຮອດບ່ອນນ້ອງຢູ່. ແລະເສັ້ນທາງທີ່ມານີ້ກໍບໍ່ແມ່ນງ່າຍເນາະ. ໂດຍ ລຳບາກແຮງ ທາງກໍຍາກ ຊ່ວງຍາມຝົນແຮງຍາກ. ໄດ້ຫາມລົດອີກແມ່ນບໍ່? ແມ່ນ ໄດ້ຫາມລົດ. ຄັນຄືໄທເຈົ້ານີ້ເນາະ ຄືມາຍາມຝົນນີ້ ກໍລະນີຝົນຕົກແຮງໆໜັກໆນີ້ ນ້ຳຖ້ວມເຕັມໝົດນີ້ ຈຸອ້າຍກໍເຄີຍຜ່ານມາຄືກັນ. ແມ່ນໃຜສະຫາມລົດຊ່ວຍບໍ່ນີ້? ເອົາ ກໍໄດ້ຈອດຢູ່ຫັ້ນແຫຼະ ຖ້ານ້ຳແຫ້ງ ບາງເທື່ອກໍ ເພາະວ່າມາຜູ້ຍິງສອງຄົນ ບາງເທື່ອກໍມີລົດກາຍທາງມາ ເພິ່ນກໍໄດ້ຫາມຊ່ອຍ. ໂອ້ ຖ້າສົມມຸດວ່າມີລົດກາຍທາງມາກໍຂໍຄວາມຊ່ວຍເຫຼືອຈາກເຂົາເຈົ້າ. ໂດຍ. ຫາມລົດຊ່ວຍເນາະ. ໂດຍ. ນີ້ໄດ໋ພີ່ນ້ອງເອີຍ ຄວາມລຳບາກໃນໜ້າຝົນ ຄັນຊິວ່າແລ້ວກໍ ໜ້ານີ້ກໍຖືວ່າທຳມະດາແລ້ວ ຖືວ່າໄຄແນ່ແລ້ວນີ້ໄດ໋. ໂດຍ. ເນາະ ຂະໜາດໄຄແນ່ນະ ກໍຈົນບໍ່ເຫັນຮອດທາງແລ້ວພີ່ນ້ອງ. ທາງກໍຖືວ່າຄ່ອນຂ້າງລຳບາກ ບາດນີ້ພາຜູ້ຍິງເນາະ ຂຶ້ນມາເຮັດວຽກຢູ່ພີ້ເນາະ ຍາມຝົນກໍແຮງລຳບາກຕື່ມ ບັດມາຢູ່ພີ້ເດ້ ເອົາລົດມາແຕ່ໃສທ່ຽວ? ມານຳໝູ່ບໍ່? ເອົາລົດລຸງ ຢືມລົດລຸງມາ. ໂອ້. ແມ່ນ ຢືມລົດເພິ່ນມາ ຂີ່ກໍດົນເຕີບ ວ່າຊິເຂົ້າປີພຸ້ນເລີຍ. ກໍດ້ວຍຄວາມເກງໃຈເພິ່ນນັ້ນແຫຼະ. ກໍໄດ້ປຶກສາຫາລືນຳພໍ່ແມ່ວ່າຊິເຮັດແນວໃດ ຈຶ່ງຊິມີລົດເປັນຂອງຕົວເອງນະ. ໂດຍ ເພິ່ນກໍເລີຍອັນນັ້ນ ຂາຍງົວ ໄດ້ຂາຍງົວ ໄປຊື້ລົດນຳເຂົາເຈົ້າ ລົດເກົ່າເຂົາເຈົ້າຫັ້ນແຫຼະ. ຊື້ມາຂີ່ ກໍໄດ້ຕິດໜີ້ເຂົາເຈົ້າຫັ້ນແຫຼະ. ກໍຊິວ່າແລ້ວກໍບໍ່ພໍເນາະ. ແມ່ນ. ຂາຍງົວກໍຈົນບໍ່ພໍ ກໍເລີຍໄດ້ມາຊື້ລົດນີ້ເນາະ ຕິດໜີ້ໄປນຳ ເພື່ອຢາກສົ່ງອັນລູກເນາະ ໃຫ້ໄປເຖິງຝັ່ງຝັນນີ້ເນາະ. ໂດຍ ອີກວັນໜຶ່ງ ສົ່ງຮຽນເພື່ອຊິຈົບກໍພໍແຮງເນາະ. ແມ່ນ. ຍັງມາສົ່ງລູກມາສິດສອນອີກ. ບັດນີ້ເງິນຄຳນີ້ເອົາມາແຕ່ໃສນີ້ ໃສ່ນ້ຳມັນລົດຂຶ້ນມາອັນເຮັດວຽກຢູ່ພີ້? ເງິນຄຳກະເງິນສ່ວນຕົວພໍ່ແມ່ແດ່ ບາງເທື່ອກະບໍ່ມີ ບໍ່ທົ່ງບໍ່ທັນ ແລ້ວກະຂໍນຳເພິ່ນກ່ອນ. ກໍແບບວ່າ ຖ້າຫຼັກໆກໍມາຈາກພໍ່ແມ່ນັ້ນແຫຼະເນາະ. ໂດຍ. ໂອ້ ສົ່ງຮຽນກໍເພື່ອຊິຈົບແຫຼະເນາະ ບັດນີ້ຍັງມາສົ່ງມາເຮັດວຽກອີກ ກໍຕ້ອງໄດ້ຂໍນຳພໍ່ນຳແມ່ອີກເນາະ. ໂດຍ. ຊີວິດເຈົ້ານີ້ຄືມາຄືອ້າຍຕອນນັ້ນແທ້ ສົ່ງຮຽນເພິ່ນກໍເພື່ອຊິຈົບເນາະ ແລ້ວກໍຍັງມາສົ່ງມາສິດສອນ ກໍຕ້ອງໄດ້ຂໍເງິນຈາກພໍ່ຈາກແມ່ອີກ ເພິ່ນກໍຂົນຂວາຍແລ້ວແຫຼະເນາະ. ໂດຍ. ເພື່ອມາໃຫ້ລູກເນາະ ແຕ່ກໍມີເງິນຍາມຢູ່ເນາະ. ໂດຍ. ມີເງິນຍາມນຳ. ຂໍອະນຸຍາດຖາມ ເງິນຍາມນີ້ໄດ້ເດືອນເທົ່າໃດ? ບາງເດືອນກໍໄດ້ຢູ່ 400,000 ປາຍ ບາງເດືອນກໍ 500,000. ໂອ້ ເດືອນລະ 4-5 ແສນກີບນີ້. ໂດຍ. ໂອ້ຍ 4-5 ແສນກີບ ຕ້ອງໄດ້ປະມານເດືອນລະພັນ ບໍ່ຮອດພັນພີ່ນ້ອງ ເດືອນລະ 500 600 ບາດ. 600 ປະມານນີ້ພີ່ນ້ອງເນາະ 500 ປາຍ ບໍ່ຮອດ 600 ເນາະ ປະມານ 550 ບາດ ບໍ່ຮອດ 600 ພີ່ນ້ອງ ປາໂຕ ຕໍ່ເດືອນ. ແມ່ນ. ຈັ່ງໃດຊິກຸ້ມຢູ່ກຸ້ມກິນອີນາງ. ບັດນີ້ພັດຂຶ້ນມາພີ້ພັດ ນັບຕັ້ງແຕ່ແຟັບສະບູເນາະ ເຄື່ອງໃຊ້ຂອງສອຍ ຢາສີຟັນ ແລ້ວກະເປັນອາຫານການກິນແຫຼະເນາະ ເຂົາຊິວ່າແລ້ວເນາະ ນັບຕັ້ງແຕ່ຕີນລົດປີ້ນນີ້ແຫຼະ ຕ້ອງໄດ້ຊື້ເອງແມ່ນບໍ່? ໂດຍ ຊື້ເອງທຸກຢ່າງ. ເນາະ ອັນນີ້ຈິດອາສາແທ້ໆ ພີ່ນ້ອງເນາະ ຖືວ່າເປັນເສົາຫຼັກຂອງບ້ານ ຄອບຄົວ. ອາສາມາກໍຖືວ່າ ມາຢູ່ພີ້ກະ 8 ເດືອນ ຢູ່ເມືອງອີກກະປີປາຍ ປີກວ່າແລ້ວເນາະ. ໂດຍ. ຊິເຂົ້າ 2 ປີແລ້ວເນາະ. ປີປາຍແລ້ວ. ມາຢູ່ພີ້ທຳອິດເລີຍ ເປັນຈັ່ງໃດ ຮູ້ສຶກຈັ່ງໃດທຳອິດເລີຍ? ທຳອິດຮູ້ສຶກທໍ້ ເພາະວ່າເຮົາກໍບໍ່ເຄີຍມາເນາະ. ເພາະວ່າປົກກະຕິກໍຢູ່ບົວລະພາ ຢູ່ພຸ້ນກະທຳມະດາ ຢູ່ມາພີ້ມີແຕ່ເຂົາເຈົ້າຊັບຊ້ອນຂຶ້ນມາ ກໍວ່າໄປຢູ່ອັນສຸກສາລານ້ອຍ ໂຮງໝໍນ້ອຍ ບ້ານວັງພາງ ເຮົາກໍຍັງບໍ່ເຄີຍມາຈັກເທື່ອເນາະ. ພໍມາເຫັນກະຢາກທໍ້ ມາກັບນ້ຳຕາຕົກໃນພຸ້ນແຫຼະ. ເພາະວ່າມາເຫັນທາງ ເຫັນສະຖານທີ່ບ່ອນຢູ່ນີ້ກະ ເພາະວ່າບໍ່ເຄີຍຢູ່ແບບນີ້. ມັນກະບໍ່ສະດວກສະບາຍຄືເຮົາເຄີຍຢູ່ເຮືອນ ໃນເມືອງເນາະ. ໂດຍ. ກໍເລີຍແບບມີແນວຄິດທໍ້ເນາະ. ໂດຍ. ວ່າຊິຢູ່ໄດ້ບໍ່? ໂດຍ. ບໍ່ຢາກກັບເດ້ ອີ່ຫຍັງປະມານນີ້ແຫຼະເນາະ. ໂດຍ. ເກີດຄວາມທໍ້ ດີແຕ່ວ່າຍັງມີໝູ່ເນາະ. ໂດຍ ດີແຕ່ວ່າຍັງມີໝູ່. ແລ້ວກໍບໍ່ຄິດວ່າເຈົ້າຂອງຊິຢູ່ໄດ້ເຖິງປັດຈຸບັນນີ້. ຢູ່ ຄັນຊິວ່າແລ້ວກໍຍັງບໍ່ຊິນເຄີຍ ບໍ່ທັນລຶ້ງເຄີຍເນາະກັບສະພາບ. ໂດຍ. ເພາະວ່າຕ້ອງໄດ້ປັບທຸກຢ່າງ ຈາກເຄີຍຫຼິ້ນໂທລະສັບເນາະ ເຄີຍມີສັນຍານເນາະ ເລື່ອນນັ້ນຫຼິ້ນນີ້ ເບິ່ງນັ້ນເບິ່ງນີ້ໄດ້ ກໍຖືວ່າກັບໄປສູ່ຍຸກຫີນຄືເກົ່າ. ໂດຍ. ກໍຄືຕ້ອງໄດ້ໄປໃຊ້ໂທລະສັບຕັ້ງໂຕະແມ່ນບໍ່? ໂດຍ ໃຊ້ໂທລະສັບຕັ້ງໂຕະ ໂທຫາຄອບຄົວຍາມຄິດຮອດ. ບາງເທື່ອກໍໂທໄດ້ ບາງເທື່ອກໍໂທບໍ່ໄດ້ ເພາະວ່າມັນບໍ່ມີສັນຍານ. ໂອ້ ສັນຍານຂາດໆເຂີນໆ. ໂດຍ. ນີ້ແຫຼະພີ່ນ້ອງ ເຂົາເອີ້ນຈິດອາສາໂຕຈິງອັນນີ້ເນາະ ກັບໄປຢູ່ສູ່ຍຸກເກົ່າ ກໍຖືວ່າເພິ່ນກໍຍັງອົດທົນສູ້ຊົນຜ່ານຜ່າມາໄດ້ເຖິງປັດຈຸບັນ. ມື້ນີ້ອາຫານການກິນນີ້ກໍຊື້ມາແຕ່ເມືອງບໍ່ ແຕ່ລະເທື່ອ? ໂດຍ ບາງຢ່າງກໍຊື້ຂຶ້ນມາແຕ່ເມືອງເລີຍ. ບາງສິ່ງບາງຢ່າງທີ່ວ່າມັນບໍ່ມີເນາະ. ໂດຍ. ເຮົາກໍຕ້ອງໄດ້ຊື້ມາເອງ ເຮົາຕ້ອງເບິ່ງຕາມສະພາບເອງວ່າ ຢູ່ນີ້ນີ້ມີອີ່ສັງແດ່ ຫຼືວ່າບໍ່ມີຫຍັງແດ່ ເຮົາກໍກຽມ ຄັນຊິວ່າລົງເທື່ອໜຶ່ງກໍຕ້ອງໄດ້ກະກຽມຂຶ້ນມາແມ່ນບໍ່? ໂດຍ. ນີ້ພີ່ນ້ອງ ຜູ້ຍິງຕາດຳໆຜູ້ໜຶ່ງມາຢູ່ຫໍພັກຄືຈັ່ງຊີ້ເນາະ ຖືວ່າເປັນສິ່ງທີ່ທ້າທາຍ ແລ້ວກະໜ້າເຫັນໃຈທີ່ສຸດເນາະ ບ່າວຕຸກ ແລ້ວກະພໍ່ຕາແອະເພິ່ນເນາະ ກະໄດ້ມາສຳພາດນ້ອງສາວເພິ່ນ ທີ່ ບ່າວຕຸກໄດ້ເດີນທາງມາພັກເຊົາຢູ່ນີ້ ຂໍພັກຂໍເຊົາ ກໍໜ້າເຫັນໃຈ ກໍເລີຍມາສຳພາດວິຖີຊີວິດຂອງນ້ອງເພິ່ນ ນັບຕັ້ງແຕ່ຕົ້ນ ແຕ່ເພິ່ນໄປຮຽນເຖິງປັດຈຸບັນນີ້ ແຕ່ທຸກມື້ນີ້ກໍ ເພິ່ນກໍຍັງຢູ່ໄດ້ເນາະ ກໍຍ້ອນຢາກມີເງິນເດືອນກິນເນາະ ບໍ່ໄດ້ຂໍອີ່ສັງຫຼາຍເນາະ. ໂດຍ. ຢາກເຂົ້າບັນຈຸລັດຖະກອນ. ໂດຍ. ມີເງິນເດືອນກິນຄືຄົນອື່ນ. ໂດຍ. ເນາະ ເຖິງວ່າຈະຢູ່ທຸກຢູ່ຍາກ ຢູ່ລຳບາກຄືຈັ່ງຊີ້ກໍຕາມ. ໂດຍ. ບໍ່ໄດ້ຂໍເງິນພໍ່ແມ່. ໂດຍ. ພໍຈະໄດ້ສົ່ງເງິນສົ່ງຄຳ ຫຼືວ່າຕອບແທນບຸນຄຸນພໍ່ແມ່ຄືນເນາະ. ຕອບແທນບຸນຄຸນພໍ່ແມ່ຄືນ ທີ່ພໍ່ແມ່ຂາຍງົວຂາຍຄວາຍ. ໂດຍ. ຂາຍງົວຂາຍຄວາຍສົ່ງຮຽນ ແລ້ວກໍຍັງສົ່ງມາ ບໍ່ແມ່ນມາສິດສອນເນາະ ມາ ເຮັດວຽກ. ໂດຍ ມາເຮັດວຽກ. ມາເຮັດວຽກ ມາປະຈຳການຢູ່ພີ້. ໂດຍ. ເນາະ ແລ້ວເຮົາກໍເປັນສ່ວນໜຶ່ງ ກໍບໍ່ໄດ້ຕ້ອງການອີ່ສັງຫຼາຍ ຫຼືວ່າມາກມາຍພີ່ນ້ອງເນາະ ພຽງແຕ່ວ່າຢາກເປັນສ່ວນໜຶ່ງ ຫຼືວ່າຢາກເປັນ ເຂົາເຈົ້າວ່າ ເຮົາບໍ່ຮູ້ວ່າຈະຊ່ວຍຈັ່ງໃດ ກໍນີ້ແຫຼະເປັນສື່ກາງເນາະ ໃຫ້ນ້ອງສາວເພິ່ນ ເພື່ອວ່າໃນອະນາຄົດເບື້ອງໜ້າເນາະ ກໍຢາກໃຫ້ນ້ອງເພິ່ນນີ້ໄດ້ເຂົ້າບັນຈຸລັດຖະກອນ ເພາະວ່າກໍໜ້າເຫັນໃຈຢູ່ ບ່າວຕຸກກໍເຄີຍສິດສອນຄືກັນ 5 ປີເນາະ 5 ປີເຕັມໆທີ່ສອນຢູ່ພີ້ເນາະ ແລະກໍບໍ່ໄດ້ບັນຈຸລັດຖະກອນ ກໍດ້ວຍຄວາມ ຄັນຊິວ່າແລ້ວກໍຄັນອີ່ຕົນຢູ່ ອີ່ຕົນນັກຮຽນເນາະ ອີ່ຕົນພໍ່ແມ່ປະຊາຊົນ ແລະກໍ 5 ປີທີ່ອົດຢູ່ ແຕ່ສຸດທ້າຍກໍຕ້ອງຈຳໃຈ ຕ້ອງໄດ້ລາອອກຈາກອາຊີບທີ່ຕົວເອງຮັກ ເນື່ອງຈາກນີ້ແຫຼະ ເຮົາບໍ່ມີທ່າແຮງ ຫຼືວ່າຄັນຊິວ່າແລ້ວກໍມັນຫຼາຍຄົນ ກໍເລີຍຕັດສິນໃຈອອກ. ຄັນເຮົາອົດຢູ່ຕໍ່ໄປກໍເຈົ້າຂອງກໍຊິບໍ່ລອດ ເພາະເຈົ້າຂອງເນາະ ກໍເລີຍຕ້ອງໄປຫາອາຊີບໃໝ່ທີ່ວ່າໝັ້ນຄົງ ຫຼືວ່າດີຂຶ້ນກວ່າເກົ່າ ເຖິງວ່າຈະເປັນປະຊາຊົນ ກຳມະກອນແບກຫາມສາມລໍ້ກໍຕາມເນາະ ກໍຕ້ອງໄດ້ອອກຈາກອາຊີບທີ່ຕົວເອງຮັກນັ້ນໄປ. ກໍປຽບຍ້ອນກັບມາເນາະ ທີ່ຄິດເຫັນອະດີດເຈົ້າຂອງ ກໍຄືນ້ອງສາວກອງມາເພິ່ນນີ້ ທີ່ເພິ່ນມາເປັນແພດອາສາພຽງແຕ່ 8 ເດືອນຢູ່ນີ້ເນາະ ແຕ່ກໍລວມໆແລ້ວກໍຕົກຢູ່ປະມານປີປາຍເນາະ ແຕ່ເພິ່ນນີ້ກໍມີຄວາມອົດທົນທີ່ສຸດເລີຍເດ້ພີ່ນ້ອງ ທີ່ໄດ້ມາຢູ່ນີ້ເນາະ ເພື່ອພຽງແຕ່ຢາກແລກ ຫຼືວ່າຢາກໄດ້ເງິນເດືອນເນາະ ແລ້ວກໍໄປລ້ຽງ ຄັນຊິວ່າແລ້ວກໍ ຄັນໄດ້ເງິນເດືອນກ້ອນແລກມານີ້ກໍຊິເອົາໄປໃຫ້ໃຜ? ໃຫ້ພໍ່ແມ່. ໂອ້ ຢາກຕອບບຸນແທນຄຸນເພິ່ນ. ໂດຍ. ຢາກເອົາໄປໃຫ້ພໍ່ແມ່ເນາະ. ໂດຍ. ນີ້ແຫຼະພີ່ນ້ອງ ຄືລູກກະຕັນຍູຜູ້ໜຶ່ງເລີຍ. ບາງທີນີ້ມີບໍ່ ຄິດທໍ້ບໍ່? ນອນກໍແບບລັກສະນະຄິດຮອດບ້ານ ຄິດຮອດເຮືອນ ແລ້ວທໍ້ ແລ້ວໄຫ້ນ້ຳຕາໄຫຼ ຍັງມີບໍ່? ໂດຍ ມີ. ໂອ້ ມີເນາະ. ໂດຍ. ແບບເນື່ອງຈາກເຮົາທໍ້ເລື່ອງຫຍັງ? ທໍ້ເລື່ອງ ເລື່ອງຫຍັງ? ເລື່ອງກ່ຽວກັບວຽກງານນີ້ແຫຼະ. ບາງເທື່ອກໍຄິດຮອດຄອບຄົວນຳ. ຄິດຮອດພໍ່ແມ່. ປານໃດເດ້ເນາະ ໂດຍ ຈະໄດ້ເມືອຫາເມືອຢາມພໍ່ແມ່. ໂດຍ. ປານໃດເດ້ເຮົາຊິມີຄືຄົນອື່ນ. ໂດຍ. ປານໃດເດ້ເຮົາຊິລ້ຽງພໍ່ລ້ຽງແມ່ ລ້ຽງອ້າຍລ້ຽງນ້ອງກຸ້ມເນາະ. ໂດຍ. ກໍເລີຍຄິດທໍ້. ໂດຍ. ແລະການທີ່ມາຢູ່ຈັ່ງຊີ້ ບໍ່ແມ່ນ ອ້າຍຂໍຖາມອີກໜ້ອຍໜຶ່ງ ຕ້ອງຂໍໂທດເດີຖ້າວ່າຖາມຜິດ. ການທີ່ເຮົາມາໃຊ້ຊີວິດຢູ່ຄືຈັ່ງຊີ້ແລ້ວນີ້ ນ້ອງສາວກໍມີແຟນ ຫຼືວ່າມີຄູ່ມີຄີງແລ້ວບໍ່ ມາຢູ່ທາງພີ້? ບໍ່ມີເລີຍເນາະ. ໂດຍ. ສາເຫດຫຍັງຈຶ່ງບໍ່ມີ? ຍ້ອນເຮົາມາຢູ່ບ່ອນມັນຕັດຂາດຈາກໂລກພາຍນອກ ເຮົາບໍ່ຢາກໄປຄິດຫຼາຍ ຄິດຫຍັງຫຼາຍ ເພາະວ່າຢູ່ພຸ້ນ ຄືເຮົາເຄີຍຢູ່ພຸ້ນ ບ່ອນມີສັນຍານ ເຄີຍໂທ ເຄີຍລົມ ແລ້ວເຮົາມາຢູ່ນີ້ ມາຢູ່ໄກ ໄກກັນກັບນະ ກັບເຂົາ ກໍເລີຍບໍ່ຢາກ ບໍ່ຢາກມີໃຜ. ໂດຍ. ເນື່ອງຈາກວ່າຖ້າສົມມຸດວ່າລຳພັງເຮົາມາຢູ່ພີ້ກໍລຳບາກຢູ່ແລ້ວເນາະ. ແມ່ນ. ລຳພັງຢາກຫາສັນຍານໂທອີ່ຫຍັງຕ່າງໆ ເມື່ອຍນຳວຽກນຳງານເນາະ ເມື່ອຍນຳຊີວິດ ການໃຊ້ຊີວິດປະຈຳວັນໃນແຕ່ລະມື້ກໍຖືວ່າເມື່ອຍ ຫຼືວ່າທໍ້ຢູ່ແລ້ວແມ່ນບໍ່? ໂດຍ. ແລ້ວບັດນີ້ຖ້າສົມມຸດເຮົາມີຊູ້ມີແຟນ ມີຄູ່ມີຄີງ ພັດຍັງຈະໄປຄິດນຳເລື່ອງນັ້ນອີກເນາະ. ໂດຍ. ບາງເທື່ອໂທຫາເຂົາບໍ່ຕິດບໍ່ ຫຼືວ່າເຂົາໄປກິນເຫຼົ້າກິນເບຍ ຫຼືວ່າໄປນຳສັງຄົມນັ້ນນີ້ ພັດຢ້ານເນາະ. ໂດຍ. ຄັນຊັ້ນລະກໍຢ້ານແບບມືທີສາມກໍວ່າແມ່ນເນາະ ຢ້ານມີ ຢ້ານນອກໃຈ ຢ້ານຫຍັງກັນ ໄປແຮ່ງຄິດໄປເຕັກຕ່າງໆນານາ ແຮ່ງເຮັດໃຫ້ເສຍໜ້າທີ່ການງານເນາະ. ໂດຍ. ກໍເລີຍຕັດສິນໃຈບໍ່ມີຊະດີກວ່າແມ່ນບໍ່? ໂດຍ. ແລະທຸກມື້ນີ້ນ້ອງເພິ່ນກໍຍັງບໍ່ທັນມີ ຍັງໂສດ ຄັນຊິວ່າແລ້ວກະເນາະ. ໂດຍ. ເພິ່ນຍັງບໍ່ທັນເປີດໃຈຮັບໃຜ ເນື່ອງຈາກວ່າສະພາບພື້ນທີ່ບ່ອນເພິ່ນຢູ່ນີ້ແຫຼະເນາະ. ຖ້າວ່າມີແທ້ໆກໍຕ້ອງຄົນທີ່ ຈິງໃຈແທ້ໆເນາະ ບໍ່ໄດ້ມາພຽງແຕ່ມາຫຼອກມາຕົວະມາຕົ້ມນ້ອງເພິ່ນ ເພາະວ່າລຳພັງນີ້ກໍຊີວິດເພິ່ນກໍຖືວ່າລຳບາກພໍສົມຄວນໄດ໋ພີ່ນ້ອງເອີຍເນາະ. ເອົ້າ ນີ້ແຫຼະຄືຊີວິດຈິງ ຊີວິດຈິງຍິ່ງກວ່າລະຄອນທີ່ບ່າວຕຸກເນາະ ໄດ້ມີໂອກາດມາຂໍພັກຂໍເຊົາເນາະ ຂໍນັ່ງຂໍນອນ ລວມເຖິງເຂົ້ານ້ຳຊ່ຳປາ ເຂົ້າປາອາຫານເນາະ. ຖືວ່ານ້ອງສາວເພິ່ນກໍເປັນຜູ້ຍິງຄົນໜຶ່ງທີ່ແຂງແກ່ງເນາະ ແລ້ວກໍສູ້ຕໍ່ວຽກຕໍ່ງານເນາະ ເພື່ອໂຕເອງ ແລ້ວກໍຄອບຄົວ ເພື່ອຢາກໃຫ້ມີອະນາຄົດທີ່ດີເນາະ. ຈົນມາເຖິງປັດຈຸບັນນີ້ ແຕ່ເຮົາກໍບໍ່ມີຫຍັງຫຼາຍ ພຽງແຕ່ເປັນສື່ກາງເນາະ ໃຫ້ທ່ານຜູ້ຊົມທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ ຄລິບວິດີໂອຂອງບ່າວຕຸກ ແລ້ວກໍພໍ່ຕາແອະນີ້ ໄດ້ເຜີຍແຜ່ອອກໄປນັ້ນເນາະ. ຖ້າໃຜມີຄວາມເມດຕາເນາະ ອີ່ຕົນສົງສານເນາະ ກໍສາມາດຕິດຕໍ່ບ່າວຕຸກ ແລ້ວກໍພໍ່ຕາແອະເຂົ້າມາໄດ້ເນາະ. ແລ້ວເຮົາກໍພ້ອມທີ່ຈະເປັນສະພານບຸນ ຫຼືວ່າເປັນສື່ກາງໃນການຊ່ວຍເຫຼືອສາວນ້ອຍຜູ້ໜຶ່ງ ກໍຄືສາວກອງມານີ້ ທີ່ມີນ້ຳໃຈທີ່ເອື້ອເຟື້ອເຜື່ອແຜ່ ຫຼືວ່າເສຍສະຫຼະເນາະ ທຸກຢາດເຫື່ອ ຫຼືວ່າທຸ່ມເທເຫື່ອແຮງຈິດໃຈເນາະ ຮ່າງກາຍ ເຂົ້າໃນໜ້າທີ່ວຽກງານຂອງນ້ອງເພິ່ນ ຫຼືວ່າອາຊີບຂອງນ້ອງເພິ່ນເນາະ. ກໍເປັນສິ່ງໜຶ່ງທີ່ນ້ອງເພິ່ນຕັ້ງຄວາມຫວັງໄວ້ ແລ້ວກໍພໍ່ແມ່ຕັ້ງຄວາມຫວັງໄວ້ ວ່າຢາກໃຫ້ນ້ອງເພິ່ນນີ້ໄດ້ເປັນພະນັກງານສົມບູນ ຫວັງພຽງແຄ່ແລກທຸກຢາດເຫື່ອ ແລກເພື່ອເງິນເດືອນນ້ອຍໆເນາະ ອັນນ້ອຍນິດ ແຕ່ກະດີໃຈພູມໃຈໃນອາຊີບຂອງຕົວເອງ ກໍເລີຍຕ້ອງໄດ້ຕັດສິນໃຈເດີນທາງມາຢູ່ຫ່າງພໍ່ຫ່າງແມ່ເນາະ ຫ່າງບ້ານຫ່າງເມືອງ ຫ່າງໝູ່ຫ່າງຄູ່ ທຸກສິ່ງທຸກຢ່າງ ລົງມາປະຈຳການຢູ່ນີ້ເນາະ. ແລ້ວເຮົາກໍຂໍເປັນກຳລັງໃຈໃຫ້ນ້ອງເພິ່ນເນາະ ຖ້າວ່າໃຜເນາະ ຢາກມີອີ່ຫຍັງເນາະ ເປັນຂອງຂວັນລາງວັນ ຢາກຝາກມາໃຫ້ນ້ອງເພິ່ນ ພວກເຮົາກໍພ້ອມຍິນດີເນາະ ຈະນຳເອົາມາໃຫ້ດ້ວຍໂຕເອງ ໃຫ້ນ້ອງສາວເພິ່ນຢູ່ພີ້. ດຽວກໍຊິເອົາຊ່ອງທາງຕິດຕໍ່ເພິ່ນໄວ້ ເພື່ອບັດເພິ່ນໄດ້ລົງເມືອງ ຫຼືວ່າມີສັນຍານ ທາງເຮົາກໍຊິໄດ້ຕິດຕໍ່ຫາເພິ່ນງ່າຍເນາະ ຫຼືວ່າເອົາເບີຢູ່ນີ້ໄວ້ ເພື່ອເດີນທາງຂຶ້ນມາຊ່ວຍເຫຼືອ ຫຼືວ່າເປັນກຳລັງໃຈໃຫ້ນ້ອງເພິ່ນອີກເທື່ອໜຶ່ງເນາະ. ເອົາ ພໍ່ແຕະ ນ້ຳມັນເອີຍ ໄປຊື້ຄືນໃຫ້ເຮີເດີ. ນ້ຳມັນຈອດສະຕູດິໂອໄດ້ຜູ້ລະ 3 ລິດ ມີແຕ່ຊິຖືຄືນເຮີເປັນລະຢ່າງ. ຄົນລະສອງຊຸດ ຫົວເສືອໃຫຍ່ນະ. ມີແຕ່ ມັນແດດນັ້ນແຫຼະ ນ້ຳມັນເຮົາກໍຍັງຢູ່ຕຸກໜຶ່ງ ມີແຕ່ນັ້ນນະ. ເບິ່ງມັນແດດມື້ນີ້ ມື້ອື່ນມື້ໃດ. ບໍ່ມີຄົນເກັບມາໂກດບໍ່? ມື້ວານນີ້ມີສອງສາມຄົນ ມື້ນີ້ຄືຊິບໍ່ມີແລ້ວ ມື້ນີ້ຝົນຕົກຍັງບໍ່ເຊົາຢູ່. ມາໂກດໄຂ້ທຳມະດານະ ມາຊື້ຢາມັນ. ເປັນແນວເລີ ບໍ່ໄດ້ມາອີກແລ້ວ ບໍ່ໄດ້ມາອີກແລ້ວ ຢູ່ຕໍ່ ຢູ່ຕໍ່ອີກເນາະ ຢູ່ຜູ້ດຽວ ຢູ່ຜູ້ດຽວອີກແລ້ວ. ແມ່ນ ພີ່ນ້ອງເອີຍ ນີ້ແຫຼະ ນີ້ບ່ອນໂທເພິ່ນກໍໄດ້ຕັ້ງໂຕະຢູ່ນີ້ ນີ້ເນາະ ໝູ່ໂທມານີ້ດີໃຈເນາະ. ແມ່ນ ຄັນໝູ່ວ່າ ຊິເມືອມື້ນີ້ເດີ ດີໃຈຂະໜາດເນາະ. ແມ່ນ ວັນນີ້ໝູ່ວ່າບໍ່ໄດ້ເມືອເດີ ບໍ່ໄດ້ເມືອເດີ ເປັນແນວເລີ ອົດຢູ່ອີກ ອົດຢູ່ຜູ້ດຽວໄປກ່ອນ. ເປັນງ່ອຍເລີຍ ເຮົາຜູ້ຟັງນີ້ເຮົາກໍຍັງຮູ້ລະ ໃຈອ່ອນໂຍບເລີຍເຮົາກໍໄດ້ ຢູ່ກັນຜູ້ດຽວເນາະ ຢູ່ຜູ້ດຽວຕໍ່ ສູ້ຊົນໄປຕໍ່ອີກເນາະ. ໂດຍ ຝົນນີ້ໜ້າຊິຕົກຕໍ່ອີກປະມານສອງສາມມື້ພຸ້ນເດ້ ມັນຈັ່ງຊິໄຄເນາະ. ນ້ອງສາວນີ້ແຫຼະພີ່ນ້ອງເອີຍ ອັນນີ້ຄືຊີວິດຈິງເດ້ ຊີວິດຈິງຂອງນ້ອງເພິ່ນເລີຍ. ຖືວ່ານີ້ແຫຼະ ຢາກໂທຫາພໍ່ຫາແມ່ກໍໂທຕາມນີ້ ຄັນມີສັນຍານ ບໍ່ມີສັນຍານແລ້ວກໍແລ້ວ. ເມື່ອກີ້ນີ້ໝູ່ເພິ່ນໂທມາຂໍວ່າບໍ່ໄດ້ຂຶ້ນມາອີກແລ້ວເດີວ່າຊັ້ນ ເພິ່ນກໍຈຳເປັນຕ້ອງໄດ້ຢູ່ຕໍ່ອີກ. ເອົ້າ ຈັ່ງໃດກໍສູ້ຊົນເດີ. ໂດຍ ນີ້ແຫຼະພີ່ນ້ອງ ຊີວິດຈິງຍິ່ງກວ່າລະຄອນເນາະ. ໂອ້ຍເນາະ ມາແລ້ວກໍໜ້າເຫັນອົກເຫັນໃຈນ້ອງສາວເພິ່ນເນາະ ມາຢູ່ພີ້ເນາະ ຖືວ່າຈະຄິດເບິ່ງຫັ້ນແຫຼະເນາະ ຄັນມາຢູ່ພີ້ກໍຕ້ອງໄດ້ທຳໃຈຫຼາຍຢ່າງ ນັບຕັ້ງແຕ່ແນວຢູ່ແນວກິນ ເດັກນ້ອຍເນາະ ຜູ້ຍິງ ຄັນຊິວ່າແລ້ວກໍຈັກຊິໄປຫາປູຫາປາ ຫາຢູ່ຫາກິນແນວໃດເນາະ. ໂດຍ ນອກຈາກຊື້ ແລ້ວກໍເພິ່ນອີ່ຕົນກໍຖືວ່າເພິ່ນແບ່ງ ບິແບ່ງມາໃຫ້ແມ່ນບໍ່? ໂດຍ ບິແບ່ງເຂົ້າປາອາຫານມາໃຫ້ກິນ ກໍຄືວ່າຫັ້ນແຫຼະ ຄັນຊິວ່າຫາປາມາກໍຕ້ອງໄດ້ປີ້ງປະໄວ້ເນາະ ເໜັບໃສ່ຝາໃສ່ຫຍັງໄວ້ ແລ້ວກໍຫາຜັກໝີ່ຊີຊອນຳມາແກງໃສ່ ບາງເທື່ອກໍກິນປາປີ້ງໄປເລີຍ ຄັນວຽກງານຫຼາຍແລ້ວກໍໄດ້ເນາະ. ຄັນຊິໃຫ້ໄປຫາໄປກ້ານກາງຄ່ຳກາງຄືນ ເຮົາກໍຢ້ານແນ່ເນາະ. ໂດຍ ງູງຽວແຂ້ວກະປອມເນາະ ມັນບໍ່ແມ່ນຖິ່ນຖານບ້ານເກີດເມືອງນອນເຮົາ ເຮົາກໍຢ້ານ ເປັນຜູ້ຍິງແນ່ ເຮົາກໍ ຄັນຊິວ່າແລ້ວກໍເວົ້າເລື່ອງດ້ານລົບໄວ້ກ່ອນເນາະ ກໍມີແຕ່ຫາເງິນຫາຄຳມາໄດ້ ມີເງິນກໍຊື້ກິນ ຫຼືວ່າເພິ່ນອີ່ຕົນສົງສານ ຊາວບ້ານເພິ່ນອີ່ຕົນກໍເພິ່ນບິແບ່ງມາໃຫ້ເນາະ. ໂດຍ ເພິ່ນໄດ້ບຸນນະພີ່ນ້ອງ ໄດ້ບຸນຢູ່ບ່ອນໃດ? ໄດ້ບຸນຢູ່ບ່ອນວ່າ ເພິ່ນເປັນຈິດອາສາເນາະ ຊ່ວຍເຫຼືອຄົນເຈັບຄົນປ່ວຍ ຫຼືວ່າຊ່ວຍເຫຼືອເພື່ອນມະນຸດດ້ວຍກັນ ເປັນສິ່ງທີ່ວ່າປະເສີດເນາະ ແລ້ວກໍໄດ້ບຸນ. ຈຸອ້າຍກໍບໍ່ມີຫຍັງຫຼາຍເນາະ ທີ່ຊິມອບໃຫ້ ກໍມີແຕ່ກຳລັງໃຈເນາະ ໃຫ້ນ້ອງນຸ່ງຫັ້ນແຫຼະ ສູ້ຊົນ ຂໍໃຫ້ຜ່ານຜ່າວິກິດ ຫຼືວ່າອຸປະສັກນີ້ໄປໄດ້. ຂໍໃຫ້ນ້ອງນີ້ໄດ້ເປັນພະນັກງານສົມບູນເນາະ ໄດ້ມີເງິນເດືອນກິນ ໄດ້ລ້ຽງພໍ່ເບິ່ງແມ່ ໃຫ້ເຈົ້ານີ້ສົມຄວາມມຸ່ງມາດປາດຖະໜາຂອງນ້ອງທຸກຢ່າງທຸກປະການເນາະ. ຈຸອ້າຍຜູ້ມາສຳພາດນີ້ກໍຍັງຄອຍຕາມ ແລ້ວກໍບໍ່ຢາກເວົ້າຫຍັງຫຼາຍ ກະດ້ວຍຄວາມເຫັນອົກເຫັນໃຈ ຢ້ານນ້ອງມີແນວຄິດເນາະ ອີ່ຫຍັງຕ່າງໆ. ແຕ່ສິ່ງທີ່ເວົ້າມາທັງນັ້ນແລະທັງນີ້ເນາະ ບໍ່ໃຫ້ນ້ອງຄິດຫຼາຍເດີ. ໂດຍ. ໃຫ້ຈຸອ້າຍມາເປັນກຳລັງໃຈ ຫຼືວ່າເປັນກະບອກສຽງສື່ກາງໃຫ້ນ້ອງເນາະ ໃຫ້ນ້ອງສູ້ຊົນ ໃຫ້ນ້ອງມີກຳລັງໃຈ ຜ່ານຜ່າອຸປະສັກ ວຽກງານອີ່ຫຍັງຕ່າງໆຂອງນ້ອງໄປໄດ້. ບໍ່ເວົ້າວ່າໃຫ້ໝົດປີນີ້ ຫຼືວ່າປີໜ້າ ໃຫ້ຜ່ານຜ່າສູ້ຕໍ່ໄປໄດ້ໃນແຕ່ລະມື້ ໃນທຸກໆມື້ສາກ່ອນເນາະ ນັບຕັ້ງແຕ່ຄວາມຢູ່ຄວາມກິນເນາະ ການນັ່ງການນອນ ການໃຊ້ຊີວິດ ຂໍໃຫ້ປັບໂຕເຂົ້າກັບສະພາບ ບໍ່ໃຫ້ທໍ້ເນາະ. ຜູ້ທຸກຜູ້ລຳບາກກວ່າເຮົາຍັງມີຫຼາຍ ບໍ່ຂໍອະນຸຍາດນຳເນາະ ກໍຄືຜູ້ເກີດມາເນາະ ຄັນຊິວ່າແລ້ວກະ ອະໄວຍະວະທຸກສິ່ງທຸກຢ່າງບໍ່ຄົບ ເຂົາເຈົ້າກໍຍັງສູ້ຊີວິດໄດ້ເນາະ. ແຕ່ເຮົາມີຄົບເນາະ ແຂ້ງຂາຕີນມືຄົບ 32 ປະການແລ້ວເນາະ ເປັນຫຍັງເຮົາຈຶ່ງຈະບໍ່ສູ້? ຖືວ່າຄົນທີ່ສູ້ຊີວິດເປັນຄົນທີ່ເກັ່ງທີ່ສຸດ ໂດຍສະເພາະແມ່ນນ້ອງກອງມາ. ອ້າຍບໍ່ມີຫຍັງຊິມອບໃຫ້ນອກຈາກກຳລັງໃຈ. ຂໍໃຫ້ນ້ອງສູ້ຊົນເດີນ້ອງເດີ. ໂດຍ. ໃຫ້ສູ້ຊົນເຖິງທີ່ສຸດ. ເອົາ ອ້າຍກໍບໍ່ມີຫຍັງຫຼາຍ ໃຫ້ເຈົ້າໄວ້ໃສ່ນ້ຳມັນເນາະ. ໂດຍ. ອັນນີ້ກໍ ໃຈເດີ. ເງິນເລັກໆນ້ອຍໆ ອາດຈະບໍ່ຫຼວງບໍ່ຫຼາຍເດີນ້ອງເດີ. ໂດຍ. ແຕ່ອ້າຍເຕັມໃຈແບ່ງ ບິແບ່ງໃຫ້ນ້ອງເນາະ. ອ້າຍຄິດໃສ່ສະພາບອ້າຍຕອນອ້າຍມາສິດມາສອນເນາະ ນັບຕັ້ງແຕ່ລົດຂີ່ກໍຍັງບໍ່ມີເນາະ ອ້າຍຕອນນັ້ນເນາະ ກໍຕ້ອງໄດ້ຂໍຕິດລົດເມືອນຳໝູ່ ໝູ່ໃຫ້ເມືອຈຶ່ງໄດ້ເມືອ ໝູ່ບໍ່ໃຫ້ເມືອ ເດືອນໜຶ່ງ 2 ເດືອນ 3 ເດືອນ ປີໜຶ່ງກໍໄດ້ຢູ່ນັ້ນແຫຼະເນາະ. ຄັນຊິຍ່າງກໍຍ່າງບໍ່ເປັນ ມັນໄກເນາະ. ບັດນີ້ໃນເມືອນຳໝູ່ກໍບໍ່ແມ່ນຂໍເມືອລ້າໆເນາະ ກໍຕ້ອງມີເງິນເນາະ ເພື່ອເຕີມນ້ຳມັນລົດ. ແຕ່ອັນນີ້ເງິນ 100,000 ກີບກໍອາດຈະບໍ່ຫຼວງບໍ່ຫຼາຍດອກພີ່ນ້ອງເນາະ ປະມານ 130 40 ກວ່າບາດເນາະ. ຄັນໄປຊື້ນ້ຳມັນລົດກໍຢູ່ພີ້ກໍລົດລິດໜຶ່ງ 80 ແລ້ວ ນີ້ເຫຼືອແຕ່ 20 ພັນໜຶ່ງ ເຫຼືອແຕ່ເທົ່າໃດ ສ່ຳລິດລະ 100 ກວ່າບາດແລ້ວພີ່ນ້ອງເອີຍ ລິດ 80 ແລ້ວ 80 ກໍ 100 ປາຍກວ່າບາດເນາະ. ປະມານ 110 120 ບາດເດ້ພີ່ນ້ອງ ຊິໄດ້ອີ່ສັງຫຼາຍເນາະ. ຄັນຊື້ນ້ຳມັນກໍໄດ້ແຕ່ລິດດຽວ ແຕ່ວ່າອ້າຍເຕັມໃຈໃຫ້ເນາະ ອ້າຍກໍບໍ່ມີ ແຕ່ເລື່ອງນ້ຳໃຈນີ້ມີຫຼາຍ. ນີ້ແຫຼະເປັນສື່ກາງໃຫ້ນ້ອງຄືຈັ່ງຊີ້ແຫຼະ. ຖ້າວ່າມີຄົນຮັກຄົນແພງ ຄົນອີ່ຕົນສົງສານ ຖ້າເພິ່ນຕິດຕໍ່ມາ ອ້າຍຈັ່ງຊິມາເຕີມເຕັມ ຫຼືວ່າມາຊ່ວຍນ້ອງອີກເດີ. ໂດຍ. ໃຫ້ນ້ອງສູ້ຊົນເດີນ້ອງເດີ. ໂດຍ. ເອົາ ສຳລັບຄລິບວິດີໂອນີ້ກໍບໍ່ມີອີ່ສັງຫຼາຍເດ້ທ່ານຜູ້ຊົມເອີຍ. ກໍເປັນຄລິບວິດີໂອທີ່ມາສຳພາດນ້ອງກອງມາ ເປັນແພດອາສາຢູ່ໃນເຂດຊົນນະບົດ ທີ່ເພິ່ນສູ້ຊົນຊີວິດມາເຖິງປັດຈຸບັນນີ້ເນາະ. ກໍຖືວ່າເປັນຄົນໜຶ່ງທີ່ໜ້າຊຸກຍູ້ສົ່ງເສີມເນາະ ເພາະວ່າເພິ່ນເປັນເພື່ອນມະນຸດຄົນໜຶ່ງທີ່ວ່າຊ່ວຍເຫຼືອສັງຄົມໄດ້ດີເລີຍແຫຼະທ່ານຜູ້ຊົມເນາະ. ເອົາ ພົບກັນໃໝ່ຄລິບໜ້າທ່ານຜູ້ຊົມ. ສຳລັບຄລິບນີ້ ບ່າວຕຸກ ແລະກະທີມງານຂໍລາທ່ານຜູ້ຊົມກ່ອນ. ເອົາ ສະບາຍດີເນາະ. ໂດຍ ສະບາຍດີ.